ໂອ້ ສະບາຍດີ. ຄືມາຮີດ ຄືໄປຫຼາຍຢ່າງແທ້ນີ້ເນາະ ໄປຄົນລະທິດຄົນລະທາງແທ້ນີ້. ຫຼາຍແທ້. ນີ້ ໂອ້ ໂອ້ ບໍ່ມີ. ເອົາ ພີ່ນ້ອງເນາະ ຕັດພາບເປີດກ້ອງມາກະໝ່ອງເກົ່າໝ່ອງເດີມເນາະ ໝ່ອງທີ່ເຮົາຄຸ້ນເຄີຍກັນດີ ພີ່ນ້ອງເນາະ. ກ່ອນຈະຫວນທ້າວກັບເມືອບ້ານເນາະ ມື້ນີ້ກະເປັນມື້ວັນທີ 13 ຖືວ່າເປັນວັນສົງການເນາະ ແຕ່ວ່າຢູ່ລາວເຮົານີ້ເລີ່ມວັນທີ 14 ມື້ອື່ນເນາະ ສົງພະນີ້ນະ ພີ່ນ້ອງເອີຍເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນເດີ ພີ່ນ້ອງເນາະ. ມາຢູ່ໜ້າບ້ານເຮືອນຊານທາງນ້ອງປູນາເນາະ ພີ່ນ້ອງເນາະ ກະພໍດີມີຂອງລາງວັນເນາະ ຈາກທາງພໍ່ໃຈດີຢູ່ທາງຕ່າງປະເທດ ເພິ່ນໄດ້ສົ່ງມາເມື່ອວານນີ້ແຫຼະ ພີ່ນ້ອງເນາະ. ມື້ນີ້ກະຊິໄດ້ເອົາມາໃຫ້ທາງນ້ອງເພິ່ນກ່ອນເນາະ ເບິ່ງນຳກັນວ່າຢູ່ໃນກະເປົານີ້ ຂອງຂວັນນີ້ຊິມີຫຍັງເດ້ເນາະ ພີ່ນ້ອງເນາະ. ມາເບິ່ງທາງນີ້ກ່ອນເນາະ. ໂອ້ ເນາະ ເຮັດຕຽງໃໝ່ບໍ່ນີ້? ໂດຍ ພໍ່ເຮັດໃໝ່. ໂອ້ ເອົາ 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 ສະບາຍດີເນາະ. ໂອ້ ໄມ້ຫຍັງອັນນີ້ນະ? ໄມ້ພົງ. ຮະ? ໄມ້ພົງ. ໂອ້ ຄັກຢູ່ເດ້ເນາະ ແຕ່ວ່າລະວັງໄດ໋ເນາະ. ໂດຍ. ບາດມືໄດ້ໄດ໋ ພີ່ນ້ອງ ມັນເປັນຄົມຊ້ຳ. ມາແຕ່ໃສມື້ນີ້ ຄືໃສ່ເສື້ອແບບ ມານີ້ແທ້? ມາແຕ່ປູກມັນ. ປູກມັນ? ໂດຍ. ໂອ້ ຫາກະມາຮອດນີ້ບໍ່? ໂດຍ. ແມ່ນຫຍັງໃສ່ໃນກະບຸງກະຕ່ານີ້? ກະໃສ່ມາກາງມັນແຫຼະ. ຮະ? ນີ້ໃສ່ກາງມັນແລ້ວກະປູກ. ໃສ່ມັນ. ອັນນີ້ເລີຍຊະ? ກະໃສ່ຄືກັນ. ບໍ່ມີຫຍັງ ມີແຕ່ກວດນ້ຳນີ້ເນາະ ນ້ຳກິນ. ໂອ້ ແມ່ນຫຍັງຊະນະ ແມ່ເຈົ້າເຮັດຫຍັງນະ? ເພິ່ນເສຍຫຍ້າ. ເສຍຫຍ້າ? ໂດຍ. ສວນຜັກເຈົ້າບໍ່? ສວນໝາກພິກ. ສວນໝາກພິກ. ໂດຍ. ພໍ່ເຈົ້າບໍ່ໄດ້ຢູ່ບໍ່ສະລຸມື້ນີ້? ບໍ່. ໄປໃສ? ເພິ່ນໄປຫຍັງ ໄປດອງຢູ່ບ້ານສຸນຕູບ. ໄປງານດອງ. ໂດຍ. ອ້າວ ເດືອນ 4 ກໍຍັງມີງານດອງຢູ່ອັນນີ້ເນາະ. ມີຢູ່ ຍັງຫຼາຍຄົນ. ໂອ້ ເນາະ ດຽວໄປມອງຜູ້ເຮືອນນ້ອງຈັນເນາະ. ໂດຍ. ຍັງບໍ່ທັນໄດ້ຕິດບານຢູ່ເນາະ. ຍັງບໍ່ໄດ້ແລ້ວ. ຍັງບໍ່ທັນແລ້ວຢູ່ເນາະ. ໂດຍ ເພາະເພິ່ນຄາວຽກກ່ອນ. ອ່ະ ດຽວຈັ່ງຍ່າງໄປເບິ່ງສວນກ່ອນຊະເນາະ ເປັນຈັ່ງໃດ ປູກຫຍັງແດ່ເນາະ? ມະເຂືອກະໃຫຍ່ແລ້ວ. ຮະ? ມະເຂືອ. ອັນໄປນຳກັນເບິດບໍ່ ໄປປູກມັນ? ແມ່ເຈົ້າກະຫາກະມານີ້ບໍ່? ໂດຍ ຫາກະມາ. ໂອ້ ຈັກໜ່ອຍເຊືອກຂາດເດີ. ຕົ້ມລົງຫັ້ນນະ ພໍແຮງແລ້ວຊຸມເຈົ້າ ມັນຊິເຈັບໄດ໋ຫັ້ນເນາະ. ໂດຍ. ໝາກນັດກໍຫຼາຍຢູ່ປີນີ້. ເອົາ ໂອເຄເນາະ ໄປ ມາພີ້ລະ ທ້າຍລົດ ບໍ່ຊຽງມີແນວມາໃຫ້ເດີ. ໂດຍ. ວ່າຊິກັບບ້ານມື້ນີ້ແຫຼະ. ແດດໆ ນີ້ມື້ນີ້ ຄິດວ່າແມ່ນຫຍັງ? ຈັກແຫຼະ. ຮະ? ບໍ່ຮູ້. ບໍ່ຮູ້ຕິເນາະ? ແມ່ນ. ແມ່ນບໍ່ເນາະນີ້? ເອົ້າ ແມ່ນ. ເຈົ້າວ່າເບິ່ງຢູ່ໃນຄລິບຢູ່ບໍ່ຈັກນີ້ບໍ່? ບໍ່. ບໍ່ໄດ້ເບິ່ງບໍ່? ໂດຍ. ເອົາ ເອົາຊະ ເອົາ ດຽວບໍ່ຊຽງຖືຫໍ່ໄວ້ກ່ອນກໍໄດ້ ນີ້ ດຽວບໍ່ຊຽງຖືໄວ້ກ່ອນເດີ. ໂດຍ. ໄປນັ່ງຕຽງເພິ່ນກໍໄດ້ ໄປສະເຫຼີຍນຳກັນ ນີ້ ແມ່ນຫຍັງບາດນີ້? ເອົາ ມາພີ້ກ່ອນ ເບິ່ງກ່ອນ. ເອົາ ເອີ້ນແມ່ມາພີ້ກໍໄດ້ ອ່ະ ມາລຸ້ນນຳກັນກໍໄດ້. ຈັ່ງມີສີສັນແດ່ຈັກໜ້ອຍ. ປາໂທ້ເນາະ ໂອ້ ດີເດາະອັນນີ້. ທາງໄຮ່ເນາະ ເນາະ. ເອົາ ສະບາຍດີເນາະເອື້ອຍເນາະ. ແລ້ວລະບໍ່ວຽກບາດນີ້? ສວນ ເສຍຫຍ້າສວນນີ້. ອໍ ເສຍຫຍ້າສວນເນາະ. ປູກໄປລຳມັນ. ປູກໄປກ່ອນຕາຍ ປູກອີກ. ເອົາ ຫຍັບມາພີ້ໃກ້ໆ ໃກ້ໆພີ້ກໍໄດ້. ເອົາ ສິ່ງນີ້ນີ້ ເຈົ້າວ່າເຄີຍມີຢູ່ບໍ່ຈັກເນາະ ກ່ອນໜ້ານີ້? ຈັກແຫຼະ. ເຄີຍເຫັນຢູ່ນະເນາະ ຕອນເຈົ້າໄປງານວັດເນາະ. ໂດຍ ກະເປົາບໍ່ຕຽງຊື້ມາໃຫ້ ທອດຜ້າປ່າເນາະ. ໂດຍ. ເອົາ ສະເຫຼີຍເບິ່ງນຳກັນເດີ. ເອົາລູກ ເອົາແບບງ່າຍໆໂລດໄດ໋. ແກະ ແມ່ ແມ່ວ່າຊັ້ນ. ໂອ້ ເອົາ ເບິ່ງຢູ່ຫາຂ້າງໃນຫາມີຫຍັງ. ນີ້ ໃສ ບໍ່ມີຫຍັງ. ບໍ່ມີຫຍັງ. ເອົາ ຮີດເບິ່ງເບິດຢູ່ຫາ. ໄດ້ ລອງຮີດເບິ່ງເບິດຢູ່. ໂອ້ຍ ຮີດກໍບໍ່ເປັນຊ້ຳບາດນີ້. ເອົາ ຈັ່ງໃດກໍເປັນ. ນີ້ ມີສອງກະເປົາ. ໃສ? ມີສອງ ສອງກະເປົາ. ມັນກໍມາຮີດຄືໄປຫຼາຍຢ່າງແທ້ນີ້ເນາະ ໄປຄົນລະທິດຄົນລະທາງແທ້ນີ້. ຫຼາຍແທ້. ນີ້ ໂອ້ ໂອ້ ບໍ່ມີຂອນທຸງເລີຍນີ້ເນາະ. ເອົາ ລອງພາຍເບິ່ງຢູ່ຫາ ຮີດລອງພາຍເບິ່ງຢູ່. ໄດ້ ຄືຢູ່ບໍ່? ຈັກ ກະເປົານີ້ງາມໄດ໋ ເປີດມາມື້ວານນີ້ ທາງນ້ອງໄຊນີ້ ລາວຈ້ອງໂຕນີ້ພຸ້ນແຫຼະມື້ວານນີ້. ແຕ່ວ່ານ້ອງໄຊລາວໄດ້ເພັດ ເພັດ ແລ້ວກໍມີກ່ຽວກັບມຸງນຳ ນາລິການຳ ມື້ວານນີ້. ນາງໄຊບໍ່ມີນີ້ ນາງໄຊນີ້ບໍ່ມີກະເປົາ. ມີ ໄດ້ຄົນລະຢ່າງ. ມີແຕ່ເພັດຫວາ? ສ້ອຍເດ້ ສ້ອຍ ແລ້ວກໍກັບນາລິກາ ນ້ອງໄຊ. ຍາກແທ້ໂຕນີ້. ເອົ້າ ຍາກ ບາດນີ້ ເຮັດແນວໃດນີ້? ໄດ້ມາ ໄດ້ບໍ່? ມັນຍາກແທ້ໂຕນີ້. ກະເປົານອກພຸ້ນເດ້ນີ້ນະ. ກະເປົາມາແຕ່ປະເທດນອກພຸ້ນເດ້ນີ້. ແມ່ນ ລາຄານີ້ຈັກຊິເທົ່າໃດແລ້ວນີ້ ເບິ່ງໃນປ້າຍຫັ້ນແຫຼະ. ແຕ່ຮີດນີ້ກໍຍັງຊິບໍ່ເປັນເດ້ນະ ບາດນີ້. ເອົາ ໃສ່ພາຍເບິ່ງຢູ່ຫາ ພາຍແບບໃດ? ເໝາະສຳລັບກະເປົາບໍ່ໃຫຍ່ບໍ່ເກີນພໍດີເນາະ. ໂດຍ ປະມານຊ່ຳນີ້. ຄັນວ່າໃຫຍ່ເກີນພາຍມັນກໍບໍ່ນັ້ນປານໃດ. ພໍດີງາມ. ດີງາມ ພົກພາງ່າຍ. ເນາະ ໂອ້ຍ ເນາະ. ນີ້ແຫຼະ. ໂອ້ຍ ບໍ່ຄືເລີຍນີ້ເນາະ. ບໍ່ຄືແລ້ວ. ບໍ່ຄືບໍ່ ບໍ່ຄືເຈົ້າໃສ່ເສື້ອແບບນີ້. ບໍ່ຄືໃສ່ເສື້ອນີ້ແຫຼະ. ແບບເປັນນຳເສື້ອນີ້ແຫຼະເນາະ. ໄປສວນໄປໄຮ່. ໃສ່ເບິ່ງຫາ ເບິ່ງລາຄາກ່ອນເທົ່າໃດ ມັນຊິມີຢູ່ມັ້ງ ຕິດໃນນີ້ ໃສ່ເດ້ບັດ ຊິແມ່ນໂຕນີ້ບໍ່ເນາະ ຄືໂຕໃດອັນນີ້ພີ່ນ້ອງເອີຍ. ອັນນີ້ເປັນອັນປ້າຍຊື່ໆບໍ່ເນາະ. ໂດຍ. ເອົາ ແກ້ວຕາ ເອົາ ເອື້ອຍເຈົ້າບໍ່ເອົາ. ເອົາ ອັນນີ້ບໍ່ແຊງ ເອົາໃສ່ຂອນທຸງເດີ. ເອົາ ເງິນບໍ່ແຊງ ເອົາໃສ່ຂອນທຸງ ອ່ະ. ມັນໝານ ມັນໝານເດີ. ວັນນີ້ກະໄປທາງໃດກະໃສ່ໂທລະສັບເນາະ ກະໃສ່ໂຕນີ້ໄປ ສະບາຍ ພາຍສະດວກສະບາຍ ມີກະເປົາ ມັນຈັ່ງອັນ ແລ້ວກະບວກກັບພົກພາ ເຮົາພາຫິ້ວພາແຫຼະ ມັນຈັ່ງງ່າຍ. ມີເງິນແລ້ວ ສະບາຍແລ້ວ. ຄືຕິດຍາກແທ້ ດຶງອອກໂລດປ້າຍນະລູກ ບໍ່ປ້າຍນະ ແກະອອກໂລດ. ມັນຈະໄດ້ກະນັ້ນແລ້ວ ອອກໄດ້ໂລດ. ໂອ້ຍເນາະ ຮີດກໍບໍ່ໄດ້ ຕື່ນເຕັ້ນນະນີ້. ຮີດຜິດຮີດຖືກຢູ່ນີ້ເນາະ. ເຄີຍເຫັນກະເປົາ ບໍ່ເຄີຍມີ. ບໍ່ເຄີຍມີ. ເຫັນກໍບໍ່ເຄີຍເຫັນ. ແບບນີ້ ເນາະ ເອົາແຫຼະເນາະ ກໍເປັນຂອງທາງພໍ່ໃຈດີເພິ່ນສົ່ງມາໃຫ້. ພໍ່ເພິ່ນນີ້ກໍກ່ອນໜ້ານີ້ກໍເຄີຍມອບທຶນການສຶກສາໃຫ້ຢູ່ເນາະ ຕັ້ງແຕ່ຍັງບໍ່ທັນໄດ້ເລີ່ມເຮັດເຮືອນຫັ້ນແຫຼະ. ມອບເປັນທຶນການສຶກສາໃຫ້ເຈົ້າຫັ້ນແຫຼະ ໄປຮ່ຳໄປຮຽນ. ວ່າທາງພໍ່ເພິ່ນມັກຄົນຮ່ຳຄົນຮຽນ. ນີ້ກໍເປັນອີກກະເປົາເນາະ ງາມໆ ພີ່ນ້ອງເອີຍ. ຄັກແລ້ວບາດນີ້ເນາະ. ເອົາ ດຽວເບິ່ງ ຄືວ່າມີຂະໜົມຢູ່. ເປັນຈັ່ງໃດຫ້ອງນ້ຳ ຮຽບຮ້ອຍແລ້ວເນາະ? ໃຊ້ງານແລ້ວ ຍັງບໍ່ແລ້ວ. ເອີຍ ຄັກແລ້ວຫ້ອງນ້ຳກໍ ພີ່ນ້ອງເອີຍ. ເປັນສີຫັ້ນແຫຼະ ທາໃຫ້ເບິດເລີຍໂລດ ສີຂ້າງໃນ ມັນຈັ່ງບໍ່ ເອົາໄວ້ດຽວມັນຊິເສຍ ສີຖັງ. ເອົາ ຂະໜົມແບ່ງກັນ. ຂອບໃຈເດີ. ໂດຍ ແກະແບ່ງກັນເນາະ. ຍັງບໍ່ແລ້ວຢູ່ ສີ ຄາວຽກ ຄາວຽກ ຍັງບໍ່ທັນໄດ້ມາຕິດບໍ່? ໂດຍ. ບໍ່ເປັນຫຍັງ ບັດລາວວ່າງໃຫ້ລາວມາຕິດເດີ. ໂດຍ. ຕິດຕັ້ງໄວ້ ແລ້ວກໍ ເຊົ້ານີ້ລາວມາ ລາວເອົາຫຍັງຄາວຽກອັນນັ້ນເດີ. ຄັນຊິເວົ້າກໍຫຼັງສົງການພຸ້ນນະເນາະ. ໂດຍ. ຈັ່ງອັນນີ້ ບໍ່ເປັນຫຍັງ ຕາມຢຸດເລີຍກໍໄດ້ ຫຼັງສົງການຈັ່ງໃຫ້ລາວມາເກັບຕົກກໍໄດ້ເນາະ. ໂດຍ. ເພາະມັນກໍໃຊ້ງານນັ້ນແຫຼະເນາະ ຕິດໃຫ້ມັນງາມຫັ້ນແຫຼະ ບໍ່ໃຫ້ມັນຜິວເນາະ. ງາມຄືເຮົາເວົ້າຫັ້ນແຫຼະ ເຮົາຊື້ມາໄດ້ເດ້. ໂອ້ ເນາະ ວ່າຝົນຕົກມາກໍຂັງອັນນີ້ເນາະ ນ້ຳ ນີ້ແຫຼະຄືກັນ ຖ້ວມເຕັມໝົດເລີຍເນາະ. ຕ້ອງເອົາດິນມາໃສ່ເນາະ ດິນມາໃສ່ເທິງນີ້ ມັນຈັ່ງຊິອັນນີ້. ໂທລະສັບເດ້ສະ ເປັນຈັ່ງໃດ ບໍ່ໄດ້ມີບັນຫາຫຍັງບໍ່? ບໍ່ມີ ມີແຕ່ມັນອິນເນັດແຫຼະ. ມີແຕ່ບໍ່ມີເນັດ. ໂດຍ. ໂອ້ຍ ເວົ້າງ່າຍແທ້ນີ້. ມັນກໍແມ່ນຢູ່ແຫຼະນີ້ ເວົ້າບໍ່ຊີ້ບໍ່ສຽງກໍຍອມຄືກັນແຫຼະ. ຄັນວ່າໂທລະສັບຫຼາຍລ້ານ 10 ລ້ານ ກໍຄັນວ່າຂາດໂຕນີ້ກໍຊະບໍ່ມີປະໂຫຍດຫຍັງ. ລາຄາແພງກະ ງຽບເນາະ. ຢູ່ບ້ານນີ້ເຂົາເຈົ້າບໍ່ໄດ້ຫຼິ້ນສົງການຫຍັງບໍ່? ບໍ່ໄດ້ຜູກຂໍ້ຕໍ່ແຂນຫຍັງບໍ່ເອີຍ? ມີແຕ່ຫາກິນຫຍັງປົກກະຕິເນາະ ໃນເຮັດສວນ. ຢູ່ບ້ານນີ້ເຂົາໄປປູກມັນແລ້ວ. ຄົນນີ້ ປູກມັນ ວຽກເນາະ ສົງການ. ໄປຮ່ຳໄປຮຽນເນາະ ຫຼັງສົງການກະ. ລົດຖີບກໍຍັງປົກກະຕິບໍ່? ບໍ່ໄດ້ນັບພັງເພຫຍັງບໍ່? ຍັງ. ເນາະ ຖືວ່າເປັນຄົນທີ່ດູແລ ໝັ່ນພຽນຈະດີຢູ່ເນາະ ຄັກຢູ່. ເຮົາຕ້ອງຫັນຕ້ອງນັອດຫຍັງສະໝ່ຳສະເໝີ ຈັ່ງບໍ່ນັ້ນ. ບໍ່ຊຽງເມືອບໍ່ໄດ້ເອົາບໍ່ໝາກພິກບໍ່? ບໍ່ ບໍ່ເອົາກໍຢ່າລູກ. ບໍ່ມີເຄື່ອງຫຍັງ ຂອງຝາກເຄື່ອງ ເອົາໄວ້ກິນໂລດ ພາກັນປູກແລ້ວກໍເອົາໄວ້ຫຼາຍໆ ຂາຍໂລດ ບໍ່ເປັນຫຍັງດອກ ໝາກພິກພໍໄດ້ກິນຢູ່. ປູກຢາກກິນ. ວັນນີ້ແກງໜໍ່ໄມ້ແລ້ວ ໃສ່ແກງໜໍ່ໄມ້ແລ້ວ. ເປັນຫຍັງຫັ້ນແຫຼະ ເອົາໄວ້ໂລດ. ຮະ? ເມືອ ມື້ນີ້ບໍ່? ແມ່ນ ເຮົາຊິຈົບນີ້ ເຮົາກໍຊິເມືອເລີຍແຫຼະ. ເຮົາຊິເດີນທາງລໍເມືອເລີຍບາດນີ້. ບໍ່ມີຄຳຝາກຄຳຕ້ອນ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ເປັນຫຍັງດອກ. ກ້ວຍກໍບໍ່ມີ. ຫາຢູ່ຫາກິນນີ້ກໍຍັງນັ້ນແຫຼະພີ່ນ້ອງເອີຍເນາະ ຕ້ອງເອົາລະກໍໄດ້ລະ ຂອງຝາກຂອງຕ້ອນນະ ເປັນຫຍັງລະ. ປູກມັນເນາະ ຊຸມເຈົ້າກໍເນາະ. ໂດຍ. ຄັນວ່າເລີນແຖວນີ້ກໍເອົາກ້ວຍມາລົງນີ້ກໍລັກຄັກໄດ໋ນີ້ເນາະ ປູກກ້ວຍຫຼາຍໆນີ້ແຖວນີ້. ຢູ່ດິນຫະ ດິນເອື້ອຍນີ້. ປູກກ້ວຍຂຶ້ນນີ້ກໍ ໂອ້ ຄັກຢູ່ເດ້ ພໍໄດ້ຫົ່ມ ພໍໄດ້ກິນໝາກ ພໍໄດ້ຂາຍ. ທາງອັນພໍ່ຕູ້ແມ່ຕູ້ນີ້ກໍອັນຢູ່ດີມີແຮງເບິດຢູ່ບໍ່? ໂດຍ ດີມີແຮງ. ເອົາ ເອົາລະ ພາກັນແບ່ງກັນເຂົ້າຕົ້ມຂະໜົມເນາະ. ເອົາແປ້ງເອງ ແປ້ງເອງຫະ. ຜຶ້ງເອີຍ ມັນມາຈາກແລ້ວ. ຜຶ້ງບໍ່? ຊື່ຜຶ້ງບໍ່ນັ້ນນະ? ມາ ຜຶ້ງ. ນີ້ໆໆ ບໍ່ກ້າ ເນາະ. ໄປຫາລະສະເລີ ບໍ່ຊຽງເດີນທາງກ່ອນມື້ນີ້ເດີ. ເມືອບ້ານກ່ອນບາດນີ້ພີ່ນ້ອງເອີຍ ວ່າກັນເນາະ. ເອົາ ມີແຕ່ວ່າຫັ້ນແຫຼະ ອັນ ຝາກຂອບອົກຂອບໃຈທາງພໍ່ເພິ່ນໃຫ້ລູກເດີ ກະເປົາງາມໆເດີ. ໂດຍ ເອົາ ຝາກຂອບອົກຂອບໃຈເດີ ທາງພໍ່ທີ່ຊື້ໃຫ້ລູກກະເປົາ ຂໍໃຫ້ພໍ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ລ່ຳໆລວຍໆ ເງິນທີ່ຊື້ກະເປົາໃຫ້ນ້ອງປູນາ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ ສາທຸ. ໂອເຄ ເອົາ ເອົາໄດ້ເນາະ. ໃສ່ພົກຜ້າງາມໆ ເຮົາກິນມາແລ້ວ ກິນຮຽບຮ້ອຍແລ້ວ ກິນມາແຕ່ບ້ານດົງ ພຸ້ນກໍຊິເດີນທາງກ່ອນ. ແຊບເລີຍ. ເອົາ ພໍ່ຊຽງຂໍໄມ້ແດ່ ຝົນຕົກອີກບໍ່ຈັກລ້ອງມື້ນີ້ກະເນາະ. ເອົາ ກັບກ່ອນເດີບັດນີ້ເດີ. ເອົາ ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ຊົງຮູບແບບບ້ານເຮືອນຊານ ວ່າພູດຄຸຍກັນກັບທາງທີມງານເນາະ ທີ່ມີສ່ວນຮ່ວມນຳກັນເນາະ ແລ້ວກໍທາງຜູ້ໃຫຍ່ໃຈບຸນ ທາງບໍ່ຊຽງນີ້ວ່າຢາກເຮັດເຮືອນໃຫ້ລາວຊົງແບບນີ້ພີ່ນ້ອງເອີຍເນາະ. ເຮືອນປະຕູເດຍນະພີ່ນ້ອງເອີຍເນາະ ມີຢູ່ເກົ້າຕົ້ນເນາະ ອັນນີ້ 12 ເກົ້າຕົ້ນ ແຕ່ວ່າຫ້ອງແລກນີ້ເຮົາຊິ ຫ້ອງໃຫຍ່ຄືຫ້ອງເຮືອນນີ້ເຮົາຊິເຮັດໃຫຍ່ເຈັດຈັກໜ້ອຍ ແຕ່ວ່າລະບຽງນີ້ເຮົາຊິເຮັດຍົ້ນເຂົ້າເນາະ ມັນຊິເວົ້າກະເອົາຊົງແບບນີ້ນະພີ່ນ້ອງເອີຍເນາະ ເພາະເຮືອນລາວມັນຢູ່ໃນມຸມອັນທີ່ວ່າ ອັນນີ້ຖ້າເຮັດບໍ່ລົ້ນນີ້ຢ້ານລົມນະພີ່ນ້ອງເອີຍເນາະ. ວ່າຢາກເຮັດຊົງແບບນີ້ແຫຼະ ມັນຈະງ່າຍວ່າຊັ້ນເນາະ. ໄປ ຫັ້ນລະພີ່ນ້ອງເນາະ ມີແຕ່ວ່າຢູ່ດີມີແຮງລ່ຳລວຍຄືເກົ່າຄືເດີມ ພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ບາຍບາຍເລີຍພີ່ນ້ອງເດີ ສະບາຍດີ.